ແຕ່ຕານີ້ກູກໍໄດ້ກົດມາກັບສ່ຽວກູ ສ່ຽວຜູ້ນີ້ແຫຼະແມ່ນມັກຫຼິ້ນເກມນຳກັນຕັ້ງແຕ່ສະໄໝໂດຕາ 1 ຈົນໂດຕາ 2 ນະ ແລ້ວກໍພາກັນເຊົາໄປຕັ້ງດົນ ແຕ່ວ່າຍັງນຳມາຫຼິ້ນເກມ ML ບ້ອງໆນີ້ນຳກັນຄືເກົ່າ. ແຕ່ຕານີ້ກູກໍວ່າຊິຫຼິ້ນອີຮີນາລະ ດ້ວຍຄວາມທີ່ມັນເປັນຮີໂຣໃໝ່ເລີຍຍັງຫຼິ້ນບໍ່ເຂົ້າມືປານໃດ ກູກໍເລີຍພິມໄປບອກໝູ່ກູວ່າ ຊັບກູແດ່ເດີສ່ຽວ ເຊື່ອໝັ້ນໃນຝີມືຂອງກັນແລະກັນຢູ່ນະ. ແລ້ວໝູ່ກູກໍໄດ້ຕອບມາວ່າ ໂອເຄສ່ຽວ ຖືວ່າຕານີ້ກູຫຼິ້ນແບບໝັ້ນໃຈແລ້ວຊັ້ນນະ. ຕານີ້ໝູ່ກູກໍໄດ້ຈັບມາເປັນໄມໂນທວຍຫົວຄໍ ໄມໂນທໍຫົວຄວາຍ. ມາເບິ່ງວ່າເກມນີ້ຊິເປັນແນວໃດ. ເຂົ້າມາບໍ່ລົມຍາວ ມັນພາກູໄປກວນປ່າເຂົາເລີຍລະ. ອັນມືກົດນີ້ກໍບໍ່ມີນະ ຊິຍາດເຂົາໄດ້ຢູ່ບໍ່ແນວນີ້ນະ. ແລ້ວກູກໍຫຼຽວໄປເຫັນບັກເຮວເຄີດ ເຫັນມາຈອບສະຫຼອມສະແຫຼມຢູ່. ຈັງຫວະນີ້ກູກໍໄດ້ໂດດເຂົ້າໄປລັອກຂາມັນໄວ້ກ່ອນ. ສູ່ເບິ່ງຄວາມວ່າກູຮຽນຫຼິ້ນ ແທນທີ່ຊິໂດດໄປທາງໜ້າ ໂດດກັບຫຼັງເສີຍ. ດີແຕ່ເວນເຮົາຍັງມີຟິກເກີເຂົ້າໄປຂ້າມັນໄດ້. ຈັງຫວະນີ້ໝູ່ກູກຳລັງຊິຕາຍ. ທີ່ຈິງກູຄວນບັງສະກິວຂອງອີເລດລີໃຫ້ໝູ່ກູໄດ້ ແຕ່ວ່າກູສະກິວໄປມັນກາຍໄປເລີຍເວີຍ. ດີແຕ່ໝູ່ກູຍັງມີຮິວຢູ່. ຈັງຫວະນີ້ກູໄດ້ເຂົ້າໄປລັອກຂາທີມເຂົາໄດ້ສອງໂຕ ແລ້ວກໍປາດ ແລ້ວກໍສະກິວສອງ ແລ້ວກໍລຽບຮ້ອຍ. ຄັນວ່າຫຼິ້ນເປັນນີ້ກໍແຮງເອົາເລື່ອງຢູ່ອີຫ່ານີ້ນະ. ຈັງຫວະນີ້ສູ່ເບິ່ງກູກັບໝູ່ກູເດີ ຢູ່ໃນປ້ອມນີ້ກໍບໍ່ໄດ້ວ່າຊິສົນໄດ໋ນີ້ນະ ພາກັນໄລ່ຂ້າເບິດ ບໍ່ເກງໃຈປ້ອມເຂົາເລີຍ. ເບິ່ງດ້ວຍຄວາມໂຊກດີນີ້ຍ່າງມາເຈີບັກອັນນີ້ກຳລັງຕີບັບຟ້າອີກ. ຊັ້ນພວກອ້າຍຂໍຊະ ຄັນວ່າຢາກໄດ້ນີ້ເອົາມາ 35,000 ຊິສະແກນຫຼືຈ່າຍສົດ. ກຳລັງດັງເລີຍໄດ໋ຄອນເທັນໂຕນີ້ນະ. ຈັງຫວະນີ້ກູໄດ້ເຂົ້າໄປລັອກຂາມັນໄວ້. ມາເບິ່ງ ມາເບິ່ງວ່າຊິຕາຍບໍ່. ແລ້ວກໍລຽບຮ້ອຍ ບັກອາລູກາດຕາຍແທນ. ແຕ່ວ່າຍ່າງໄປຍ່າງມາແລ້ວມາເຈີບັກຟາມນີ້ອີກລະ. ຍັງບໍ່ເມືອອີກມຶງອະ. ມາ ມາ ກູຊິໄປສົ່ງ. ສູ່ພາກັນເບິ່ງແມ້ຄວາມມັນໄປກວນຕີນເຂົາ. ມັນໄປລັດອີເລດລີໄວ້ ແລ້ວມັນກໍວາບໃສ່ຢູ່. ກູກໍອີ່ຕົນມຶງຢູ່ ແຕ່ວ່າກັບບໍ່ເກີດຊ້ຳມຶງນະ. ແລ້ວພວກເລືອດໜ້ອຍໆນີ້ມັນຄືບໍ່ຍອມກັບບ້ານກັນຫວາ? ແບບນີ້ກໍຫວານຈຽບ. ແຕ່ວ່າອີຮີນາລະນີ້ມັນໄວຢູ່ໃດ໋ ຫຼືວ່າມັນຕ້ອງໄດ້ສາຍາຮີນາລະຊິກແຊັກໄປບໍ່ວະ? ເດ້ ສູ່ເບິ່ງແມ້ສະກິວມັນນະ ຄືວ່າຊິກແຊັກຢູ່ໃດ໋. ເອົາ ສູ່ເບິ່ງແມ້ ຂະໜາດເຮວເຄີດວ່າໄວແລ້ວ ຮີນາລະນີ້ມັນໄວກວ່າເວີຍ. ຈັງຫວະນີ້ກູຊິກແຊັກເຂົ້າໄປລັອກຂາໄວ້ເລີຍ ແລ້ວກໍລຽບຮ້ອຍ ບໍ່ໜ້າຈະລອດ. ຈັງຫວະນີ້ໝູ່ກູໄດ້ເຂົ້າໄປເປີດທຸບໃຫ້ງາມໆ ແລ້ວກໍເກັບທີມເຂົາມາໄດ້ສອງໂຕ. ມັນກໍເອົາເລື່ອງຢູ່ໄດ໋ ອີຮີນາລະນີ້ນະ. ສູ່ພາກັນເບິ່ງ ຈັງຫວະນີ້ກູຊິໄລ່ມັນຫຍັງເອົາແທ້ວ່າປານນັ້ນວະ. ໄປມາກູລະຖືກເຂົາສວນເກືອບຕາຍເອງຊ້ຳ. ກູລອດມາໄດ້ຈັ່ງໃດວະ ກູຍັງງົງຢູ່. ສົງໄສໜ້າຈະເປັນເພາະຫຼຽນຫຼວງປູ່ຂີ້ກະຕືກ ທີ່ຍັງຄອຍປົກປັກຮັກສາຫົວໜ້າຊົມລົມຄົນຂີ້ກະຕືກໄວ້. ເອົາ ສະມາຊິກຊົມລົມຄົນຂີ້ກະຕືກ ຜູ້ໃດຢາກໄດ້ກໍທັກມາເດີ. ແຕ່ວ່າກູບໍ່ມີໃຫ້ດອກ ກູເວົ້າຫຍອກຊື່ໆ. ຈັງຫວະນີ້ກໍໄດ້ເກີດການນົວເນຍຂຶ້ນ. ກູເຂົ້າໄປໃຊ້ສະກິວແບບມືດໆເລີຍນີ້ແຫຼະ ແລ້ວກໍຫ້າວວ່າເກັບມາໄດ້ຮອດສອງໂຕພຸ້ນ. ຊິວ່າຟຸກກໍບໍ່ໄດ້ ຊິວ່າຝີມືກໍບໍ່ແມ່ນ ເປັນຈັ່ງໃດຮູ້. ສູ່ພາກັນເບິ່ງແມ້ຄວາມຊິກແຊັກຂອງຮີໂຣໂຕນີ້ນີ້ກໍບໍ່ທຳມະດາໄດ໋ນີ້ນະ. ແລະກ່ອນຈະຈົບເກມ ໝູ່ກູກໍເຂົ້າໄປທຸບງາມໆໃຫ້ອີກບາດໜຶ່ງ. ຄົນມັນຮູ້ໃຈກັນຫັ້ນນາ. ແຕ່ພວກກູກໍພາກັນຈົບເກມ ແລ້ວກໍເປັນອີກຄັ້ງທີ່ໄຊຊະນະຕົກເປັນຂອງອ້າຍຂີ້ກະຕືກ ຕືກ ຕືກ ຕືກ. ແລະ MVP ກໍໄດ້ຕົກເປັນຂອງໝູ່ກູ ທ້າວໂຊກຂີ້ກະຕືກ. ມັນຊັບພອດດີ ມັນກໍຫຼິ້ນງ່າຍໂລດແລ້ວເກມນະ. ຄັນວ່າສູ່ພາກັນເຫັນກູຫຼິ້ນອີຮີນາລະຢູ່ທີມສູນີ້ ສູຢ່າຮ້າຍກູເດີ. ກູກຳລັງຝຶກຝົນຫຼໍ່ຫຼອມຕົວເອງຢູ່ ພວກຂີ້ກະຕືກ.